ສະບາຍດີຜູ້ໃຊ້ງານໃນສ່ວນຂອງໂປຣແກຣມສະບາຍພອດເນາະ. ຄລິບນີ້ເຮົາຈະມາແນະນຳເນາະ ວິທີການໃສ່ QR code ຢູ່ໃນໄທບິນເນາະ. ກໍລະນີທີ່ລູກຄ້າມາຊື້ສິນຄ້າຢູ່ໃນຮ້ານ ລູກຄ້າກໍສາມາດສະແກນຈ່າຍໄດ້ເລີຍເນາະ. ທີນີ້ກໍຈະເຮັດໃຫ້ເຮົາສະດວກສະບາຍເນາະຍິ່ງຂຶ້ນ. ຂັ້ນຕອນການໃສ່ QR code ເນາະ ຢູ່ໃນໂປຣແກຣມກໍ ກ່ອນອື່ນໝົດກໍຕ້ອງໄດ້ເຂົ້າໂປຣແກຣມກ່ອນເນາະ. ຫຼັງຈາກທີ່ເຮົາເຂົ້າໂປຣແກຣມແລ້ວ ກໍຈະເຈີໜ້າຕ່າງຕົວນີ້ນີ້ເນາະ, ໃຫ້ລູກຄ້າມາຕິກໃສ່ບ່ອນຕັ້ງຄ່າໃບບິນເນາະ. ຫຼັງຈາກນັ້ນແມ່ນໃຫ້ລູກຄ້າມາຕິກໃສ່ບ່ອນໃສ່ QR code ເນາະ. ຫຼັງຈາກນັ້ນໄປດຶງເອົາ QR code ທີ່ເຮົາຈະໃສ່ເນາະ. QR code ເຮົາແນະນຳໃຫ້ເປັນຂະໜາດທີ່ເໝາະສົມເນາະ, ກໍຈະມີປະມານນີ້ນີ້ເນາະ. ໃຫ້ລູກຄ້າເນາະ ຕັ້ງຂະໜາດທີ່ເໝາະສົມ. ຖ້າວ່າລູກຄ້າໄປແຄັບເນາະ, ຕົວຢ່າງວ່າອາດຈະເປັນທະນາຄານຂອງການຄ້າເນາະ, ໄປແຄັບຢູ່ໃນ BCA One ເນາະ ມາໃສ່ ກໍຈະເຮັດໃຫ້ມັນໃຫຍ່ ກໍຈະເຮັດໃຫ້ມັນເປືອງເຈ້ຍເນາະ. ທີນີ້ເນາະ ກໍຄືໃຫ້ລູກຄ້າເນາະ ໄປປັບໃຫ້ມັນເປັນຂະໜາດທີ່ເໝາະສົມເນາະ, ຂະໜາດແບບພໍດີພໍງາມ. ຫຼັງຈາກນັ້ນແມ່ນເຮົາຕິກໃສ່ບ່ອນ Open ເນາະ. ຫຼັງຈາກທີ່ເຮົາຕິກບ່ອນ Open ແລ້ວ ກໍຄືໃຫ້ລູກຄ້າມາຕິກໃສ່ບ່ອນບັນທຶກ. ຫຼັງຈາກທີ່ເຮົາກົດບັນທຶກແລ້ວເນາະ ກໍຈະໄດ້ເປັນ QR code ຂຶ້ນມາເນາະ. ທີນີ້ໃຫ້ລູກຄ້າມາຕິກໃສ່ບ່ອນໜ້າຫຼັກ. ຫຼັງຈາກນັ້ນແມ່ນເຮົາກົດຕົວຢ່າງເນາະ, ກົດປິ່ນຕົວຢ່າງເບິ່ງເນາະ. ຕົວຢ່າງວ່າໜ້າຈໍຂາຍສິນຄ້າເນາະ, ເຮົາມາຕິກເລືອກຂາຍສິນຄ້າລອງເບິ່ງເນາະ ວ່າມັນຈະໂຊ QR code ແທ້ບໍ່ຢູ່ໃນໄທບິນເນາະ ຫຼືວ່າຢູ່ໃນໃບບິນ. ທີນີ້ເນາະ ເຮົາກົດຮັບເງິນ. ຫຼັງຈາກທີ່ເຮົາກົດຮັບເງິນແລ້ວເນາະ ກໍຄືກົດຢືນຢັນ. ຫຼັງຈາກນັ້ນແມ່ນປິ່ນບິນນ້ອຍເນາະ, ກໍຈະໄດ້ໃບບິນຕົວນີ້ນີ້ຂຶ້ນມາເນາະ. ຖ້າວ່າ ໂອເຄເນາະ ກໍຈະໄດ້ບິນຕົວນີ້ຂຶ້ນມາປະມານນີ້ນີ້ເນາະ, ກໍຈະມີທັງລາຍລະອຽດກ່ຽວກັບລາຍການສິນຄ້າ, ລາຄາ, ຈຳນວນລວມເນາະ, ແລ້ວກໍຈະມີ QR code ລູກຄ້າ. ເວລາທີ່ເຮົາປິ່ນໃຫ້ລູກຄ້າ, ລູກຄ້າກໍສາມາດສະແກນຕົວນີ້ແລ້ວກໍຈ່າຍເງິນໄດ້ເລີຍເນາະ. ອັນນີ້ກໍຈະເປັນຄວາມສະດວກສະບາຍເນາະ ໃຫ້ແກ່ທາງຮ້ານ ແລ້ວກໍລູກຄ້າເນາະ. ໂອເຄເນາະ, ສຳລັບຄລິບນີ້ກໍມີແຕ່ສ່ຳນີ້ນີ້ເນາະ, ຂໍຂອບໃຈ.